ກັບດັກຈົນລົ້ມເວີຍ ໂຕນີ້ນີ້ ນີ້ ນັ້ນ ນີ້ ໂຕແລກແຮງໝານມາແລ້ວ ວ່າແລ້ວມັນຊິເຫຼືອບໍ່ນີ້ ນີ້ໝານໂຕແລກແລ້ວເດີ ອັນໝົດກໍຈົນຕອມພີ່ນ້ອງເອີຍ ເອົາ ເກັບກ່ອນ ເກັບກ່ອນ ທ້າຍ ຈະເອ ໂອ້ ລຽບຮ້ອຍ ນີ້ ນີ້ ເຂັນຕ້ອງແຕ່ງຢູ່ ໝານ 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 ຂໍອະນຸຍາດປົດກ່ອນ ເຫັນບໍ່ນີ້ ໝານຢູ່ ຫຼັງສຸດທ້າຍເຮົາ ນີ້ ພີ່ນ້ອງ ກໍສະແດງວ່າຮອບເຊົ້ານີ້ໄດ້ສອງໂຕພີ່ນ້ອງ ນີ້ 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 ພີ່ນ້ອງ ລຽບຮ້ອຍ ເອົາຕອນສວາຍພີ່ນ້ອງ ນີ້ ພີ່ນ້ອງເອີຍ ໝານແລ້ວ ໝານແລ້ວ ໝານ ສະບາຍດີ ສະບາຍດີພີ່ນ້ອງ ດຽວນີ້ບ່າວຈັນຈະພາພີ່ນ້ອງມາຢາມກັບນົກ ຫຼືວ່າໂລງນົກຫັ້ນແຫຼະພີ່ນ້ອງ ມື້ເຊົ້າໃສ່ໄວ້ ຕອນໃສ່ບໍ່ໄດ້ຖ່າຍດອກ ໃສ່ 10 ຫຼັງພີ່ນ້ອງເອີຍ ແລ້ວດຽວນີ້ບ່າວຈັນເລີກງານມາກະ ຖືວ່າຈະພາພີ່ນ້ອງໄປຢາມເບິ່ງວ່າຈະຖືກບໍ່ເນາະ. ນີ້ຢູ່ທາງຫຼັງນີ້ແຫຼະພີ່ນ້ອງ ຢາມໄປບ່ອນລະສອງສາມຫຼັງນີ້ ໃສ່ 10 ອັນຊື່ໆ ພີ່ນ້ອງ ໄປເບິ່ງກັບບ່າວຈັນເດີ ຈັກຈະໝານບໍ່ ຈະໄດ້ໂຕໄດ້ແຕ້ມບໍ່ ຫຼືບໍ່ໝານກໍບໍ່ຮູ້ລະພີ່ນ້ອງເອີຍ ໄປເບິ່ງນຳກັນເນາະ ໄດ້ໂຕໜຶ່ງສອງໂຕກໍຍັງໄຄພໍໄດ້ປີ້ງກັນດີ ໝານບໍ່ໝານກໍໄປເບິ່ງນຳບ່າວຈັນໄປ. ຕອນນີ້ກໍກຳລັງແດດຮ້ອນໆເນາະພີ່ນ້ອງເນາະ ເພາະວ່າ 11 12 ໂມງເດ້ ດຽວນີ້ນີ້ ໂອ້ ແດດກຳລັງຮ້ອນໆເດີ ກໍບໍ່ຮູ້ວ່າຈະຖືກຫຼືບໍ່ຖືກ ຫຼືວ່າງົວຄວາຍຫັ້ນມາຢຽບຄືເກົ່າມື້ກ່ອນກໍບໍ່ຈັກລະພີ່ນ້ອງ ເພາະວ່າມັນມີງົວຄວາຍຫຼາຍນະ ຖືກບໍ່ຫຼືບໍ່ຖືກກໍບໍ່ຮູ້ລະ ຫຼືວ່າມີຄົນມາຢາມກ່ອນ ເຮົາກໍບໍ່ເຂົ້າໃຈເນາະ ແຕ່ກໍໄປເບິ່ງກັບບ່າວຈັນເບິ່ງ. ຈຸດນີ້ໃສ່ສອງຫຼັງ ໂອ້ ບໍ່ມີນົກກໍບໍ່ຈັກພີ່ນ້ອງ ມັນບໍ່ລັ່ນລະ. ໂອ້ ໂຕນີ້ລັ່ນຢູ່ພີ່ນ້ອງ ເອະ ເປັນຫຍັງລັ່ນບໍ່ຖືກພີ່ນ້ອງ ນັ້ນ ໜ້າເສຍດາຍໄດ໋ເນາະ ລັ່ນຢູ່ໄດ໋ພີ່ນ້ອງ ແຕ່ລັ່ນບໍ່ຖືກ ຫຼືວ່າມີຄົນເອົາກໍເຮົາກໍບໍ່ຈັກເດີ ນັ້ນ ເຫຍື່ອກໍໝົດພີ່ນ້ອງ ໂອ້ຍ ເສຍດາຍເວີຍ. ເປັນຫຍັງມັນລັ່ນບໍ່ຖືກເນາະພີ່ນ້ອງເນາະ ໄປເບິ່ງຫຼັງທີສອງເບິ່ງກ່ອນ. ໂອ້ ຫຼັງທີສອງກໍ ພີ່ນ້ອງ ບໍ່ລັ່ນເວີຍ ນະ ຍັງຢູ່ພີ່ນ້ອງ ຫຼັງສອງນະ ດ້ວງກໍຍັງຕີງຢູ່ ໂອ້ ບໍ່ລັ່ນ ໄປພີ່ນ້ອງ ຫຼັງທີໜຶ່ງລັ່ນແຮວບໍ່ຖືກ ມື້ກ່ອນເຮົາໃສ່ຢູ່ ເບິ່ງຫຼັງທີສາມພີ່ນ້ອງ ບາງເທື່ອເຮົາໃສ່ຫຼາຍເທື່ອແລ້ວກໍນົກກໍຮູ້ເນາະ ບໍ່ລັ່ນກໍບໍ່ຈັກ ຫຼັງນີ້ເດີ. ໂອ້ ຫຼັງນີ້ກໍລັ່ນ ມີຄົນບໍ່ພີ່ນ້ອງ ນີ້ ແຕ່ວ່າລັ່ນບໍ່ຖືກ ບໍ່ມີຈັກເທື່ອບໍ່ ແບບນີ້ນະພີ່ນ້ອງເອີຍ ນັ້ນ ລັ່ນແຕ່ບໍ່ຖືກນີ້ ບໍ່ມີບໍ່ແນວນີ້ນະ ຫັ້ນ ດ້ວງກໍຍັງບໍ່ຕາຍພີ່ນ້ອງ ບໍ່ເປັນຫຍັງເນາະພີ່ນ້ອງ ລັ່ນສອງຫຼັງແລ້ວບໍ່ຖືກເວີຍ. ປົກກະຕິເດ ໂຕນີ້ນີ້ມັນລັ່ນແລ້ວຖືກນະ ຈັກມັນລັ່ນແນວໃດ ໄປເບິ່ງຫຼັງນີ້ ນົກ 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 ນັ້ນໆ ນົກ ໂອ້ຍ ນົກ ອີກບ່ອນໜຶ່ງ ໝາກກະແທນນີ້ເດີ. ນີ້ ໂອ້ ຢູ່ນີ້ກໍບໍ່ລັ່ນເວີຍ ໂຕນີ້ຍັງບໍ່ລັ່ນເນາະ ນັ້ນ ດ້ວງກໍຍັງມີຢູ່ ຍັງບໍ່ລັ່ນພີ່ນ້ອງ ໂຕນີ້ນະ ໄປເບິ່ງອີກຈຸດນີ້ກ່ອນ ຍັງມີສອງຫຼັງນະ ຢາມສີ່ຫຼັງ ເຫຼືອແຕ່ກັບຫົກຫຼັງຊື່ໆ ພີ່ນ້ອງເອີຍ ຊິຖືກບໍ່ແບບນີ້ນີ້. ຊິໝານຢູ່ວ່າໂຕນີ້ກໍໄດ້. ຖືກບໍ່? ລັ່ນບໍ່? ຫຼັງນີ້ບໍ່ລັ່ນພີ່ນ້ອງນີ້ ໂອ້ຍ ຍັງຢູ່ ຍັງຢູ່ ເອີຍ ປະໄວ້ກ່ອນພີ່ນ້ອງ ເປັນມື້ແລງເດີ ປະໄວ້ແລ້ວມື້ແລງຈຶ່ງຈະມາຢາມອີກ. ໂອ້ ມື້ນີ້ນີ້ນົກບໍ່ເທີ ມີຢູ່ໄດ໋ນົກນ້ອຍ ແຕ່ວ່າຈິບໆ ຈິບໆ ນະ ຫ້າລະ. ເອົ້າ ຍັງເຫຼືອກັບຫ້າຫຼັງ ຈະໄດ້ບໍ່ສອງສາມໂຕ ຫຼືບໍ່ໄດ້? ມາເບິ່ງຫຼັງນີ້ຫຼັງໜຶ່ງ ຢູ່ບ່ອນນີ້ ນີ້ນົກນ້ອຍນະມີຢູ່ເດ້ ຈິບໆ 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 ນີ້ ນີ້ກໍບໍ່ລັນ. ໂອ້ຍ ພີ່ນ້ອງ ນົກບໍ່ມາກິນເຫຍື່ອຊ້ຳ ພີ່ນ້ອງເອີຍ. ຕາຍ ພີ່ນ້ອງ ໂອ້ ກັບຊິໝົດແລ້ວແຫຼະ ຍັງບໍ່ໄດ້ຈັກໂຕ. ລັນສອງຫຼັງກໍບໍ່ຕິດ. ໂອ້ ຫຼັງນີ້ກໍບໍ່ລັນ. ເອີຍ ພີ່ນ້ອງ ບໍ່ລັນເວີຍ. ນີ້ ເຫຍື່ອກໍຍັງມີຢູ່ ພີ່ນ້ອງເອີຍ. ອັນ ຫຍ້າມັນປະນີ້ຄືເກົ່າກ່ອນ ພີ່ນ້ອງ. ນົກມີຢູ່ ແຕ່ນົກບໍ່ຖືກ ພີ່ນ້ອງ. ລັນສອງຫຼັງກໍບໍ່ຕິດ. ຫຼັງນີ້ກໍບໍ່ລັນ ພີ່ນ້ອງ. ນັ້ນ ໂອ້ ໂອ້ ຫຼັງນີ້ກັບດັກຕົກ. ໂອ້ຍ ຖືກຢູ່ແທ້ ພີ່ນ້ອງເອີຍ. ຢູ່ ກັບດັກຈົນລົ້ມເວີຍ ໂຕນີ້ນີ້ ນີ້ ນັ້ນ ນີ້ ໂຕແລກແຮງໝານມາແລ້ວ. ວ່າແລ້ວມັນຊິເຫຼືອບໍ່ນີ້. ນີ້ໝານໂຕແລກແລ້ວເດີ. ນັ້ນ ມົດກໍຈົນຕອມ ພີ່ນ້ອງເອີຍ. ເອົາ ເກັບກ່ອນ ເກັບກ່ອນ. ຍັງເຫຼືອກັບສອງຫຼັງເດີ ຢູ່ພຸ້ນແຫຼະ ພີ່ນ້ອງເອີຍ. ບ່າວຈັນຈະພາພີ່ນ້ອງໄປເບິ່ງກ່ອນ ຍັງກັບສອງຫຼັງສຸດທ້າຍ. ຖ້າເຫັນຈັກຈະໝານບໍ່ໝານ ຈະໄດ້ຕື່ມຈັກແຕ້ມໜຶ່ງສອງແຕ້ມ ກໍໄປລຸ້ນນຳກັນ ພີ່ນ້ອງ. ຂໍອະນຸຍາດຕັດພາບໄປກ່ອນ ຢູ່ພຸ້ນເດີ ນີ້ ຢູ່ພຸ້ນລະ ກ່ຽວໄປຢູ່ພຸ້ນແຫຼະ ພີ່ນ້ອງເອີຍ. ບ່ອນໝາຍດັກດົງຢູ່ພຸ້ນລະ. ໃສ່ຢູ່ບ່ອນຕົ້ນນີ້ຫຼັງໜຶ່ງນະ ພີ່ນ້ອງ ຊິໝານບໍ່? ໝານບໍ່? ໂອ້ ບໍ່ລັນ. ໂອ້ ພີ່ນ້ອງ ລັນຢູ່ ບໍ່ຖືກອີກແລ້ວ ພີ່ນ້ອງ. ລັນ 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 ບໍ່ຖືກ ລັນບໍ່ຖືກ ພີ່ນ້ອງ. ໂອ້ຍ ສະແດງວ່າລັນສາມຫຼັງເດີ ບໍ່ຕິດນະ ພີ່ນ້ອງເອີຍ. ຍັງຢູ່ປ່ານີ້ແຫຼະ ຍັງເຫຼືອຫຼັງສຸດທ້າຍຫຼັງດຽວ ພີ່ນ້ອງເອີຍ. ຫຼັງສຸດທ້າຍຫຼັງດຽວ ເປັນຈັ່ງໃດເນາະ? ຫາໜູກໍບໍ່ໄດ້ກິນແລ້ວເດີ ບ່າວຈັນນີ້. ນີ້ ແລ່ນໝົດລະ. ນາຍພານເຂົາມາຫາໝົດ ຢູ່ແຖວນີ້ເປັນແຕ່ກັບດັກໜູໝົດ ເຂົາຊິວາງເປັນ ວາງປະເລີຍ ພີ່ນ້ອງ ຫຼາຍເຕີບ. ເອົາ ຫຼັງສຸດທ້າຍ ຫຼັງສຸດທ້າຍ ຫຼັງທ້າຍສຸດ ໝານເດີ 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 ລຸ້ນ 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 ລຸ້ນ. ໂອ້ ບັນຍາກາດກຳລັງຮ້ອນໆ ພີ່ນ້ອງເອີຍ. ແຕ່ຢູ່ໃນນີ້ລະ ຫຼັງດຽວສຸດທ້າຍ ເປັນຈັ່ງໃດເນາະ? ຫຼັງສຸດທ້າຍກະແຫ້ວບໍ່ ຫຼືວ່າໝານບໍ່ ແຫ້ວບໍ່? ວ້າວ ຫຼັງສຸດທ້າຍ ຫຼັງສຸດທ້າຍ ຈະເອ ໂອ້ ລຽບຮ້ອຍ ນີ້ ນີ້ ຂຽນຕ້ອງແຕ່ງຢູ່ ໝານ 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 ໝານ. ຂໍອະນຸຍາດປົດກ່ອນ ເຫັນບໍ່ນີ້ ໝານຢູ່ ຫຼັງສຸດທ້າຍເຮົາ ນີ້ ພີ່ນ້ອງ ກໍສະແດງວ່າຮອບເຊົ້ານີ້ໄດ້ສອງໂຕ ພີ່ນ້ອງ ນີ້ ນີ້ ສອງແຕ້ມເດີ ຕອນເຊົ້ານີ້ນະ ໝານສອງແຕ້ມ ໝານໆ ພໍໄດ້ປີ້ງແລ້ວ ພີ່ນ້ອງ. ມື້ໜຶ່ງຕອນແລງຈຶ່ງຈະມາຢາມນະ ພໍຈະໄດ້ຕື່ມກັນອີກບໍ່? ຕອນແລງມາເກັບເລີຍເດີ ເລີກມາແລ້ວກະ. ເອົາ ສະບາຍດີພີ່ນ້ອງ ມາສະຫຼຸບຜົນງານຕອນເຊົ້ານີ້ກະ ໂອ້ ກໍພໍໄດ້ປີ້ງຢູ່ເດີ ຕອນເຊົ້າບໍ່ແມ່ນແລ້ວ ຕອນສວາຍແລ້ວພີ່ນ້ອງ ແລ້ວຕອນແລງຈຶ່ງມາຢາມໃໝ່ເດີ ມັນແລ່ນເປົ່າສາມຫຼັງບໍ່ຕິດພີ່ນ້ອງ. ນີ້ ເຫຼືອນັ້ນກໍບໍ່ລັນພີ່ນ້ອງ ພໍໄດ້ປີ້ງຢູ່. ນີ້ ມັນໝານເດີເນາະພີ່ນ້ອງເນາະ ສອງໂຕ. ເອົາ ທີ່ວ່າຮອບສວາຍໝານສອງແຕ້ມ ແລ້ວກໍເບິ່ງຮອບແລງເອພີ່ນ້ອງ ຈະໝານບໍ່ເນາະ. ອັນນະ ຮອບແລງນີ້ກໍບໍ່ເອົາຫຼາຍ ເອົາຈັກຕື່ມໂຕໜຶ່ງກໍພໍແລ້ວ ກັບ 10 ຫຼັງນີ້ນະເນາະ ກໍພໍໄດ້ຕື່ມກັນ ກໍໄດ້ປີ້ງແລ້ວ ພໍໄດ້ແຊບຢູ່ພີ່ນ້ອງ. ເອົາ ຕອນນີ້ກັບເຮືອນກ່ອນພີ່ນ້ອງ ພໍ້ກັນຕອນແລງ. ທັກທາຍສະບາຍດີຕອນແລງພີ່ນ້ອງ ພາພີ່ນ້ອງມາເບິ່ງກັບອີກເດີ. ຕອນເຊົ້າກໍຢາມແລ້ວພີ່ນ້ອງເອີຍ ຮອບສວາຍ ໄດ້ນົກສອງແຕ້ມຊື່ເນາະ. ແລ້ວກໍຕອນນີ້ເປັນຕອນແລງນະ ແລ້ວກໍຈະເກັບກັບເລີຍນະ ເຮົາກໍໄດ້ ຊິໝານບໍ່ ບໍ່ໝານບໍ່ກໍເບິ່ງນຳກັນ. ເຮົາຈັດວ່າສົງໄສໜ້າຊິບໍ່ຖືກບໍ່ຈັກບາງເທື່ອນະ ເພາະວ່າເຫຍື່ອມັນຕາຍ ມັນແດດຮ້ອນເນາະ. ໄປ ພາພີ່ນ້ອງໄປເບິ່ງເລີຍເນາະ. ເບິ່ງຫຼັງນີ້ກ່ອນ. ຕອນເຊົ້ານີ້ລັນຢູ່ບ່ອນນີ້ນະ ແຕ່ມັນຈະຖືກບໍ່ຮອບນີ້ນະ? ໂອ້ ບໍ່ລັນ. ຕອນເຊົ້ານີ້ລັນໄດ໋ພີ່ນ້ອງ ແຕ່ຮອບນີ້ບໍ່ລັນແລ້ວ. ຂໍອະນຸຍາດເກັບກ່ອນເດີ. ທີສອງ 10 ຫຼັງຈະໄດ້ບໍ່? ໄດ້ຕື່ມຈັກໂຕ ພໍໄດ້ຕື່ມກັນກໍດີນະ. ໂອ້ຍ ຫຼັງນີ້ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ນີ້ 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 ພີ່ນ້ອງ ລຽບຮ້ອຍ. ເອົາຕອນສວາຍພີ່ນ້ອງ. ນີ້ ພີ່ນ້ອງເອີຍ ມາແລ້ວ ມາແລ້ວ ມາແລ້ວ. ນີ້ ຕົວງາມໆຢູ່ພີ່ນ້ອງເອີຍ. ແຕ້ມແລກແຮງໝານຂອງເຮົາ ຕອນສວາຍມາແລ້ວ. ຢ້ຽມ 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 ພີ່ນ້ອງ ໝານໆ ເກັບກ່ອນເດີພີ່ນ້ອງ. ເອົາ ໄປຕໍ່ພີ່ນ້ອງ ຫັນແຕ້ມແລກລະ. ຫຼັງນີ້ມື້ເຊົ້າລັນຢູ່ ຫຼັງນີ້ນະ ດຽວນີ້ບໍ່ລັນ. ໂອ້ຍ ພີ່ນ້ອງ ນົກຢຽບຢູ່ກັບປີ້ນນັ້ນນະ. ໂອ້ ພີ່ນ້ອງ ນີ້ ແມ່ນຫຍັງເອົາຫວະພີ່ນ້ອງ? ຂົນສະໝົດພີ່ນ້ອງເອີຍ. ນັ້ນ ໂອ້ ເອົ້າ ເຫັນບໍ່ພີ່ນ້ອງນີ້? ນົກຖືກ ແຕ່ວ່າຂົນສະໝົດນີ້. ວ້າໂທ້ ເສັ້ນທາງໜູນະພີ່ນ້ອງ ບ່ອນນີ້ນີ້. ໜູມັນເດີນມາແຕ່ພຸ້ນພີ່ນ້ອງເອີຍ. ໂອ້ ສະແດງວ່າອັນມີອັນກິນພີ່ນ້ອງ ໂຕນີ້ນະ. ນັ້ນ ເຫັນບໍ່ພີ່ນ້ອງ? ໂອ້ ເສຍດາຍເນາະ. ບໍ່ແມ່ນແຕ້ມທີສອງແລ້ວນະພີ່ນ້ອງ. ນີ້ ຂົນກໍຍັງຕິດຢູ່ນີ້ ເຫັນບໍ່? ເອົ້າ ແມ່ນຫຍັງມາກິນບໍ່? ແມ່ນຫຍັງເອົາບໍ່ພີ່ນ້ອງ? ເຮີ້ຍ ບໍ່ເຫັນເລີຍ ຂົນເຕັມແຖວນີ້ພີ່ນ້ອງ. ພີ່ນ້ອງ ມີຫຍັງກິນບໍ່ຈັກເນາະ ບໍ່ຮູ້ເລື່ອງເລີຍພີ່ນ້ອງ. ເບິ່ງເດີ ຫຼັງນີ້ເດີ ຖືກບໍ່? ໂອ້ ຫຼັງນີ້ບໍ່ຖືກພີ່ນ້ອງເອີຍ. ໂອ້ ເອົ້າ ກັບອັນນີ້ກໍປິ່ນລົງພີ່ນ້ອງ. ນັ້ນ ເອົ້າ ພີ່ນ້ອງ ອັນນີ້ກໍມີຄົນເອົາອີກພີ່ນ້ອງເອີຍ. ເອົ້າ ຄືເປັນຈັ່ງຊີ້ນີ້ພີ່ນ້ອງ? ນີ້ພີ່ນ້ອງ ເຫັນບໍ່ນີ້? ຂົນສະອີກນີ້ ນີ້ ນີ້ ພີ່ນ້ອງນີ້. ເອົ້າ ເບົາຈັນງຶດນີ້ ກັບກໍງາຢູ່ ໂຕນີ້ນະ ບໍ່ລັນລົງເລີຍ. ໂອ້ ພີ່ນ້ອງ ສອງໂຕແລ້ວ. ເຮີ້ຍ ແບບນີ້ກໍມີເດີພີ່ນ້ອງເອີຍ. ເອົ້າ ພີ່ນ້ອງ ສອງໂຕແລ້ວເດີ ມີຄົນເອົາໄປນະ. ໂອ້ຍ ພີ່ນ້ອງເອີຍ ເບົາຈັນວ່ານີ້ ປົກກະຕິມັນບໍ່ແມ່ນ ຂົນສະໝົດພີ່ນ້ອງເອີຍ. ສອງຫຼັງ ບໍ່ລັນແຕ່ຫຼັງດຽວ. ເບິ່ງຫຼັງນີ້ເບິ່ງດູ ນີ້ ຫຼັງນີ້ສະພັດຢູ່ໄວ້ພີ່ນ້ອງ ບໍ່ລັນນີ້ ຫຼັງນີ້ນະ. ອັນນີ້ນີ້ບໍ່ລົງເລີຍ ຂໍອະນຸຍາດເກັບນີ້. ໂຕນີ້ນີ້ນົກບໍ່ມາພີ່ນ້ອງ. ໂອ້ ເກັບກ່ອນພີ່ນ້ອງ. ໂອ້ ຢູ່ນີ້ຫຼັງໜຶ່ງ. ຖືກບໍ່? ນີ້ ຢູ່ນີ້ສະພັດ ບ່ອນນີ້ກໍບໍ່ລັນພີ່ນ້ອງ. ໂອ້ ນີ້ໝົດຄືນພີ່ນ້ອງເອີຍ ເຫຍື່ອ. ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ໂອ້ ຫຼັງນີ້ບໍ່ລັ່ນ ເອີຍ ຢູ່ຄືເກົ່າ. ຍັງເຫຼືອກັບສາມຫຼັງລະພີ່ນ້ອງ. ນີ້ ອັນນີ້ກໍບໍ່ລັ່ນພີ່ນ້ອງ. ໄປເບິ່ງຢູ່ນີ້ກ່ອນ. ນີ້ເປັນຫຼັງສຸດທ້າຍລະ. ຈັກແມ່ນຫຍັງ ເບິ່ງຫຼັງສຸດທ້າຍເບິ່ງດູ. ນີ້ ຫຼັງນີ້ກໍບໍ່ລັ່ນບາດນີ້ ຫຼັງສຸດທ້າຍກໍໄດ້ ນີ້ ໝົດບາດນີ້ນະພີ່ນ້ອງ. ມາສະຫຼຸບຜົນງານອັນນ່າ ການຢາມກັບເຮົານີ້ນະ ໂອ້ຍ ພີ່ນ້ອງເອີຍ ທີ່ວ່າລັ່ນສາມຫຼັງ ແລ້ວກໍຕິດຫຼັງໜຶ່ງ ສອງຫຼັງນີ້ ຈັກແມ່ນມີຫຍັງກິນ ຫຼືວ່າມີຄົນມາເອົາ ເພາະເຂົາຮູ້ເດ້ ເພາະວ່າບ່າວຈັນບໍ່ຢູ່ເຮືອນແຖວນີ້ນະ ເຂົາເຮັດແບບລັກສະນະມີສັດກິນຫັ້ນນະ. ໂອ້ຍ ແຕ່ກັບມັນຢູ່ໄວ້ເນາະພີ່ນ້ອງເນາະ. ໄດ້ແຕ່ນົກສາມໂຕພີ່ນ້ອງເອີຍ ຕອນເຊົ້າໄດ້ສອງໂຕເດ້ ໄປເອົາອອກໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ນີ້ບົມ ໄດ້ແຕ່ນົກສາມໂຕ ສາມຕົວ ບໍ່ແມ່ນຫ້າໂຕເດີພີ່ນ້ອງ ບໍ່ແມ່ນໝານຢູ່ເດີ ຫ້າໂຕເດີ ບໍ່ແມ່ນ. ພໍໄດ້ປີ້ງຢູ່ ຢ່າມັນ ສາມໂຕກໍສາມໂຕ ນີ້ພີ່ນ້ອງ ໄດ້ສາມໂຕ ພໍໄດ້ປີ້ງຢູ່ພີ່ນ້ອງເອີຍ. ສ່ຳນີ້ລະ ເຖິງມັນຫ້າໂຕ ສອງໂຕນີ້ແມ່ນໂດນຫຍັງກິນກໍບໍ່ຈັກລະພີ່ນ້ອງເອີຍ. ນົກຄືດຽວລະນີ້ພີ່ນ້ອງເນາະ. ສ່ຳນີ້ລະ ກໍຖືວ່າງານໂອເຄຢູ່ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍຂໍຂອບອົກຂອບໃຈ ມີຍຸງເດ້ ຍຸງກັດ ທີ່ເຂົ້າມາເບິ່ງຮັບຊົມ. ແຕ່ວ່າຊ່ວງນີ້ກໍເປັນຄລິບທີ່ວ່າຫານົກ ດັກນົກກ່ອນພີ່ນ້ອງເອີຍ. ໜູບໍ່ຄ່ອຍໄດ້ນະ ບ່າວຈັນກໍເນາະ ແຕ່ກໍຈັ່ງຄ່ອຍວ່າກັນໃໝ່ພີ່ນ້ອງ. ສຳລັບຄລິບນີ້ກໍຂໍອຳລາພາຈາກໄປກ່ອນພີ່ນ້ອງເອີຍ. ນົກອັນນີ້ກໍຈະເອົາມາປີ້ງກິນຢູ່ເຮືອນດອກພີ່ນ້ອງເອີຍ ສາມໂຕໃນມື້ແລງກໍຈັ່ງຄ່ອຍປີ້ງກິນເນາະ. ແຕ່ບາງເທື່ອຕອນກິນກໍຊິບໍ່ໄດ້ຖ່າຍເບິ່ງ ລາວຈັນກໍຈະໄປປີ້ງກິນກ່ອນພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈ ບາຍບາຍ ພົບກັນຄລິບຕໍ່ໄປ ໄປພີ່ນ້ອງ.